ອ້າວ ສະບາຍດີພີ່ນ້ອງ, ມື້ນີ້ຫິວອີກແລ້ວ ຫິວອີກແລ້ວ. ເມນູເດັດຂອງເຮົາກໍຄືຊຸບຜັກໃສ່ໝາກລິ້ນໄມ້ ແລ້ວກໍເຫັດ. ອ້າວ ຕອນນີ້ເພິ່ນກຳລັງເອົາເຫັດອອກຈາກຫວດເດີ. ຄວາມຫິວໄມ່ປານີໃຜ. ວັນນີ້ເຮົາມາເຊັກອິນທີ່ບ້ານເຮົານະຄັບ ທຳອາຫານການກິນ. ເມຍຢາກຄືເກົ່າພີ່ນ້ອງ, ຊຸບຜັກ ຊຸບຜັກພື້ນບ້ານທີ່ກຳລັງມາແຮງຕອນນີ້. ຕອນນີ້ນີ້ແມ່ນຂົ້ວໝາກງາກັບຖົ່ວດິນເນາະ ເພື່ອເພີ່ມຄວາມຫອມ ເພື່ອເພີ່ມຄວາມແຊບ. ຕໍ່ໄປກໍຄົນໆ ໃສ່ປາແດກ ໃສ່ແປ້ງນົວ ແລ້ວກໍຄົນໆຕໍ່ໄປ. ເພິ່ນກໍໃສ່ຖົງມືອະນາໄມ ຄວາມສະອາດຢູ່ເດີພີ່ນ້ອງເດີ. ເຫັນວ່າໜ້າຕາເພິ່ນບໍ່ງາມກໍໄດ້ເນາະ. ຄົນໄປເລື້ອຍໆ. ໂອ້ ເປັນຕາແຊບແທ້ເນາະພີ່ນ້ອງ. ສີມືຄືຊິແຊບຄັກບາດນີ້. ຫຼັງຈາກນັ້ນເພິ່ນກໍມາໜຶ້ງເຂົ້າເນາະ, ເອົາເຂົ້າໃສ່ຫວດດ້ວຍຄວາມຫິວ, ຫິວແຮງ ບໍ່ທັນກິນເຂົ້າເຊົ້າ. ກໍລ້າງໄປ ລ້າງໄປພີ່ນ້ອງ. ອ້າວ ຕໍ່ໄປແມ່ນຂັ້ນຕອນສຸດທ້າຍ ຄືການສວບ ບໍ່ແມ່ນການກິນ. ໄດ້ເວລາກິນແລ້ວພີ່ນ້ອງ. ມາເດີ ແຊບໆ ເບິດທຸກຜູ້ທຸກຄົນ. ມື້ນີ້ເມຍຢາກ ບໍ່ແມ່ນຜົວຢາກເດ້. ມາແລ້ວເພິ່ນກໍໃສ່ວັບວັບຄຳໜຶ່ງ. ອ້າຍ ແຊບຫຼາຍ ແຊບຫຼາຍ. ເມນູມື້ນີ້ເປັນຕາແຊບຄັກ. ນີ້ ເຖິງແຊບເຖິງນົວ ວັບໄປອີກສອງຄຳ. ອ້າວ ສຸດທ້າຍນີ້ກໍຝາກພໍ່ແມ່ພີ່ນ້ອງກົດໄລກົດແຊ ຄອມເມັນແດ່ເດີຄັບເດີ. ເມນູຂອງເຮົາມື້ນີ້ ຊຸບຜັກແຊບນະ ສີມືສາວຫຽນ ແຊບໆນຳກັນ.